ເບິ່ງ ຂໍອະນຸຍາດໄປເບິ່ງກ່ອນເດີພີ່ນ້ອງເອີຍ. ນີ້ ໂຖເນາະ ບໍ່ຖ້າແກະກໍໄດ້ແຫຼະ. ນີ້ ແກະກໍໄດ້. ເປັນໝາກຄໍ ເປັນໝາກຄໍຕາຄວາຍບໍ່? ນີ້ພີ່ນ້ອງເອີຍເນາະ ຄໍຕາຄວາຍລະ. ເພິ່ນເປຈັ່ງຊີ້ລະ. ໂອ້ ພີ່ນ້ອງ ກ່ອນຊິໄດ້ເງິນໄດ້ຄຳ ບ່າວນຳນີ້ບໍ່ເກີດແລ້ວດຽວນີ້ນະ ຊິເປຂຶ້ນໄດ້ຊະໃດ. ປະໂທ ໂດ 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 ພຸ້ນເນາະ ປາດໂລເຊົາ ຮອດອັນ ຮອດລົດຊິງຫັ້ນເນາະ ຮອດຊິງແລ້ວກໍ ເອົາ ມື້ນີ້ຊິລົງໄດ້ເດີ ໄດ້ ໄດ້ ເພາະອັນຕາເວັນອອກແລ້ວເນາະ. ແກ້ໄມ້ເອົາ. ໂອ້ ແກ້ໄມ້ລົງເລີຍ. ມັນໆເດີ ເດີ ອ້າຍເຟືອງ ມັນໆເດີ. ເອົາ ຍັງບໍ່ຖືເກີບ ສົມຊື່ເປັນພໍ່ ເຜົ່າຕົງເລື່ອງແທ້. ໂອ້ ໂອ້ ເພື່ອນ ໂອ້ ພີ່ນ້ອງ ກວ່າຊິໄດ້ເງິນກີບໜຶ່ງ ປາດໂທ້ ບໍ່ວິດລະ ປະມານ 40 ໂລເນາະ. ເອີ 40 40 ກໍ ປາດໂທ້ ກ່ອນ ຕອນອັນ ຕອນພາກັນຍ່າງມາສາມຄົນນີ້ ບໍ່ໄດ້ກິນເດ້ເນາະ ເຂົ້າເນາະ. ເຂົາວ່າບໍ່ຮູ້ກັບ. ຜູ້ໃດ? ລູກຊາຍບອກວ່າບໍ່ຮູ້ເມືອ. ຜູ້ໃດບໍ່ໃຫ້ເມືອ? ບໍ່ຮູ້ທາງ. ເອີ ບໍ່ຮູ້ທາງໄປ. ເອີ ບໍ່ຮູ້ທາງມາ ແຕ່ວ່າຈອມນີ້ຮູ້ເນາະ ທາງກັບເນາະ ແລ້ວຍັງບໍ່ພານ້ອງກັບເດ້ຊັ້ນນະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ຕໍ່ຈາກຄລິບ EP ທີ່ແລ້ວ. ໂອ້ ອັນ ຖືວ່າເປັນອ້າຍກົກ ເພິ່ນມາເນາະ ເມື່ອກີ້ເນາະ. ເອີ ຖືວ່າມາປັນເຂົ້າກ່ອນ ປັນເຂົ້າ ປັນ ຊື້ລຳພອຍແຫຼະ ພອຍແຫຼະ. ເອີ ໂອ້ ຄະແນນການ ເອີ ໂອ້ ອັນນີ້ພີ່ນ້ອງ ວິທີຫາຢູ່ຫາກິນຂອງບ້ານເຮົາ ເປັນໝາກຄອນບໍ່? ປາດໂທ້ ເອົ້າ ມື້ວານບໍ່ແມ່ນຂີ່ລົດຊິງມານຳກັນເນີ? ແມ່ນ ມື້ວານ ຊິງເຂົາຈອດໄວ້ຫັ້ນເດ. ໂອ້ ຕອນເຂົາຈອດນີ້ກ່ອນ. ອັນນີ້ຄືການມາເປເອົາໝາກຄໍພີ່ນ້ອງເອີຍເນາະ. ໂອ້ໂທ້ ພຸ້ນເນາະ ປະມານຈັກໂລນີ້ນະ? 40 ປາຍ. 40 ປາຍ ຖືວ່າໄປຂາຍນີ້ໂລເທົ່າໃດນີ້? 26 ຖືວ່າມີບ່ອນນັ້ນ ມີຄົນເກັບຊື້ຮຽບຮ້ອຍແລ້ວເນາະ. ມີແມ່ຄ້າເອົາແລ້ວເດ້. ໂອ້ 26 ແມ່ເອັມດີ ເນາະ. ເບິ່ງ ຂໍອະນຸຍາດໄປເບິ່ງກ່ອນເດີພີ່ນ້ອງເອີຍ. ນີ້ ໂຖເນາະ ບໍ່ຖ້າແກະກໍໄດ້ແຫຼະ. ນີ້ ແກະກໍໄດ້. ເປັນໝາກຄໍ ເປັນໝາກຄໍຕາຄວາຍບໍ່? ນີ້ພີ່ນ້ອງເອີຍເນາະ ຄໍຕາຄວາຍລະ. ເພິ່ນເປຈັ່ງຊີ້ລະ. ໂອ້ ພີ່ນ້ອງ ກ່ອນຊິໄດ້ເງິນໄດ້ຄຳ ບ່າວນຳນີ້ບໍ່ເກີດແລ້ວດຽວນີ້ນະ ຊິເປຂຶ້ນໄດ້ຊະໃດ. ປະໂທ ໂດ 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 ພຸ້ນເນາະ ປາດໂລເຊົາ ເອີ ຮອດອັນ ຮອດລົດຊິງຫັ້ນເນາະ ຮອດຊິງແລ້ວກໍ ເອົາ ມື້ນີ້ຊິລົງໄດ້ເດີ ໄດ້ ໄດ້ ເພາະອັນຕາເວັນອອກແລ້ວເນາະ. ແກ້ໄມ້ເອົາ. ໂອ້ ແກ້ໄມ້ລົງເລີຍ. ພໍດີ ອັນ ວ່າພໍດີມີທາງອັນໄທບ້ານເພິ່ນລາຍງານວ່າມີອັນ ມີເຜົ່າຕົງເລື່ອງເຮົາມາເຕີບໂຕຢູ່ບ້ານເຮົາຫັ້ນເນາະ ອັນຊື່ຊົງແມ່ນບໍ່? ໂອ້ຍ ຊິໄດ້ໂອ້ລົມກັນເບິ່ງ ຄັນ ຢູ່ຫັ້ນແຫຼະຊົງ. ເອີ ຄັນວ່ານັ້ນກໍຊິປະສານທາງເມືອງ ແລ້ວກັນ ຖ້າເປັນໄປໄດ້ກໍຊິເອົາໄປໄວ້ບ້ານບ່ອນພັດທະນາຫັ້ນນະ. ສາມຄົນເກືອບຢູ່ນີ້ມື້ນີ້. ເອີ ນີ້ໆ ນີ້ໆ ລະດົມມາຫັ້ນໝົດລະ. ເອີ ເອີ ໂອ້ຍ ສົ່ງມັນໄປໆມາໆ ໄປນີ້ປະສານໄວ້ຫັ້ນເດີ. ເອີ ຄັນມັນເກືອບຍັດນີ້ລະ ເກືອບຍັດມາກັງມາ ມາສ້າງ ສົ່ງ ເກືອບຍັດມາມ່ອນເອງ. ເອີ ຖືວ່າ ສຳມະໂນຄົວແມ່ນຫຍັງ ຖ້າບໍ່ມີເທື່ອເນາະ. ພໍດີຈະເອົາໄປຂຶ້ນອັນພ້ອມດຽວກັບອັນສຳມະໂນຄົວເຜົ່າຕົງເລື່ອງເຮົານີ້. ເນາະ ແບບຢາກທີ່ດຸ ຢາກໃຫ້ດຸ ປຶ້ມໂນຄົວມັນເນາະດີ. ແຕ່ບັນຫາ ແຕ່ວ່າລາວບໍ່ຢູ່ປ່າແລ້ວເນາະ ລາວຢູ່ແຕ່ບ້ານເນາະ ມັກຢູ່ບ້ານ. ຢູ່ບ້ານ ແຕ່ບາງທີກໍຢາກສອງສາມມື້ກໍຢາກນີ້. ບາງຄົນກໍເຄີຍວ່າ ລາວກໍເມືອນ້ອງ ມຶງຕິດວ່າ ນ້ອງສາມຄົນກໍວ່າ ອັນເດ ອັນອາວຽກອາງານ ອັນເນາະ ແຕ່ງປະຈຳກໍຊິເລີ. ໂອ້ ຂັບລົດຊິງ ຂັບລົດເມືອເພິ່ນໂອ້ຍ ສົ່ງເມືອເພິ່ນໂອ້ຍແນວນັ້ນນີ້ແຫຼະ ຍົງເພິ່ນໂອ້ຍ ຊະເນາະ ມາເພິ່ນໂອ້ຍ ຄັກໆໆ ດີໃຈພີ່ນ້ອງເອີຍ. ໂອ້ ປະເພດນໍກີ ນໍກີນີ້ ອັນອາກິມໂປຣຄືສ່ວນຫຼາຍເນາະ ມັນກ່ອນຄືອຸ່ນ ອັນອາກິມຂຶ້ນນຳເມືອອຸ່ນນຳນີ້. ນໍກີ ແລ້ວກ້ອນແຍ່ນະ ກິນຍາດໂຍອັນນະ ຍາດມາກ ກິມໂປຣນະ. ອຸ່ນມາກ ບາງທີກິມລາຕີເຮີ້ຍ ມັນກ້ອນກໍດຶກ ມັນຍົງກໍດຶກ ມັນກ້ອນຍັນນີ້ກິນໂອ້ຍ. ໂອ້ ມັນເຂົ້ານອນນີ້ ໂອ້ ມາໂລຍຢູ່ ມື້ນີ້ເຮີ ສະເພາະ ອັນອາກິມຂຶ້ນນຳກ້ອນອຸ່ນນຳນີ້. ອໍ ສະເພາະເນາະ ຈຶ່ງປະຕາຍແບບອັນກິມໂປຣນີ້ ເນາະ ຈຶ່ງປິດ. ຍົງນີ້ຖືວ່າ ທຸນະ ກ້ອນຍັງເບາະສາມກ້ອນຮື ມວຍນີ້ເນາະ ພັດປິດເນາະ ຈົງອຸ່ນບອດຊິແທນຍົງນີ້ນະ ມາເນາະ ກໍມືກຳບຣາເນາະ. ໂອ້ ມື້ນີ້ຮື. ເຜົາແມ່ນ ໂອ້ ມາໂລຍເອ. ແລ້ວຕະສົ່ງນີ້ເນື່ອງບໍ່ ມື້ຍົງມາ ມື້ອຳເນື່ອງຮື ເນື່ອງ ພໍລະສົ່ງຢູ່ກູຍັນດະບຣີຮື. ដឹກສົ່ງມີດ ຖືວ່າໄມ່ຢ້ຽງນາຍ ສົ່ງນາຍກັບເມືອເກີນີ້ ມັນຂຶ້ນມວຍ ລຳໂພງມັນຂຶ້ນມວຍເລີຍ. ມາ ເຂົາຄຳນ້ອຍນີ້ ຂຶ້ນມວຍນະ ເຂົາຄຳນ້ອຍນີ້ນະ. ມັນຂຶ້ນມວຍເລີຍ. ສົ່ງໄມ່ຢ້ຽງແບບນີ້ ແມ່ນແບບລຳໂພງອັນຄຳນ້ອຍນີ້ເລີຍ. ມັນຂຶ້ນມວຍແນວນີ້ ເຮັດບຸນໜ້ອຍໆ ນີ້ເລົ່ານີ້ຍ່ອງ ຍ່ອງນີ້ເສດສະພາບທີ່ພີ່ນ້ອງທີ່ຄັບຄັນໄດ້. ເມື່ອລະ ເຮັດໜ້ອຍນີ້ຍ່ອງ ແລກເລີຍ. ອັນແນວເບີດແນວມາ ນ້ອງກໍນ້ອງອັນບິດຈັ່ງຊີ້. ໂອ້ ຍອມມານີ້ນະ ຈະຊອກຈະເຣ ອັນນີ້ຄືທີ່ວ່າຈະໄປຊອກມະເຄາະ ອັນນີ້ຄືວ່າໄດ້ມະເຄາະແລ້ວຊິເມືອ ພີ່ນ້ອງເອີຍເນາະ. ໂອ້ ລົດຊິງໂຕນຈອດຢູ່ຂ້າງໆກັນນີ້ ຫົວຜູ້ນຳກັນຕິ. ແມ່ນແຫຼະ. ໂອ້ຍ ນ້ອງອິນ ພາຜູ້ໜຶ່ງ ຜູ້ໜຶ່ງບໍ່ໄດ້ມັກ ແຕ່ໄປເລາະຊອກໃຫ້ມັນມື້ເຊົ້ານີ້ ຫາເງິນກ່ອນຊິໄດ້ເນາະ. ສົມມຸດວ່າ 100 ໂລ 100 ໂລກໍ 2 ລ້ານ 6 ເນາະ. ຄວາມສຸກ ມັນຈະ ໂອ້ຍ ພີ່ນ້ອງເອີຍ ກໍຊິໄດ້ ປາໂທຍິງ ໄດ້ຮອດ ໂອ້ ຈະເລີກເຕັມມາກ່ອນ ແລ້ວກໍເກືອບຮອດ 20 ແລ້ວ. ອີກກໍບໍ່ມາກແບບອີກກໍມັນຄືແບບວ່າທີ່ເລື່ອງກ່ອນນະ ເລື່ອງມາກກໍມາກເລີຍ ທີ່ເອົາໄວ້ຄົນແມ່ ນີ້ໄດ້ແລ້ວ ທຳກໍໜຶ່ງແລ້ວ ມ່ອນ ມັນເນາະເລື່ອງ ໂອ້ ເລື່ອງນັ້ນດັກມັນໄມ່ເລື່ອງ. ຖືວ່າຈາກກິນເຂົ້າກິນນ້ຳແລ້ວເນາະ ກະຖືວ່າທາງທີມງານຂອງພວກເຮົາກໍຈະໄປຊອກຫາມະຄໍແລ້ວພີ່ນ້ອງເອີຍ. ຊອກມະຄໍແລ້ວກໍ ນີ້ນະ ບອກຄົນ ມີເອົາເດ້ ຄັນຕາຄຸຍ ເລື່ອງມາກກໍມື້ນີ້ເອົາໄປແກງງອກງອກນະ. ນັ້ນແຫຼະ. ໂອ້ ລາວເລີຍເຮັດງອ ໂດຍ ມື້ແລງພົບກັນ ມັນໆເດີ. ໂຍ ເພິ່ນກ້ອຍກໍໄດ້ ໂອ້ ບູລຳເນາະ ບູເອີຍ ຈິຫຼອນ ເດມວຍຕັງບູ ອັນຕັງບູ ດຽວເພິ່ນນີ້ແທ້ ເນາະ ດຽວອາວຽກເດີ. ໂອ້ ຈຶ່ງວ່າແລ້ວຕ້ອງມີເອົາສຸດທ້າຍນີ້ ແກ່ແລ້ວ ແມ່ນແຫຼະ ອາໄສຕາຍນີ້ແຫຼະ ຢາກລະດົມ ໂດຍນຳມັນຈະເລີຈີບໍລິຕໍ່. ໂອ້ໂທ້ ປູອອກມາແລ້ວແມ່ ນີ້ ໂອ້ ມັນມາກິນຄື ໂອ້ຍ ເຈົ້າ ໂອ້ຍ ໂທລະສັບ ໂທລະສັບໄປເຖິງ ຍົງບໍ່ມາລະ ມາຈຳປາ ຍົງນີ້ບໍ່ມາ ບໍ່ຕະຍອດກັນເລີຍ ຕະຍອດກັນ ເອົາມັນອັນນີ້ ມາສາມຄົນນີ້ ແລ້ວມາອຸ່ນດຳເໝິດດະໜຶ່ງ ຢຸດສະຫຼອດເອີ ອ້າຍ ຢຸດສະຫຼອດ ສະຫຼອດອັນນີ້ ອໍ ຄືນີ້ນະ. ອໍ ກໍເລີຍ ທີ່ຜູ້ກາຍເຊື່ອມຕົວມາ ກູຮູ້ອື່ນມາ ອໍ ຂະເໝົາ ຊິເລບ ດຽວຢ່າງໂກເຮບດ ເຮັດອົງວາຍນະ ເຊິ່ງໄມ່ປິ່ນສະນັ້ນປິດແນ່ອົງວາຍ ແຕ່ວ່າງອຍ ລາວຂໍອະນຸຍາດລາວມື້ນີ້ນາຍງອຍແຕ້ມເລີຍ ຍໍໆ ນີ້ນະ ມັນມີເຫຼົ້າເລີຍນີ້ກັນເລີຍ ຢ່າງເບືອດແລ້ວຕອນນີ້ນະ. ເດີນທາງປອດໄພ. ມັນໆເດີ ເດີ ໄອ້ເຟືອງ ມັນໆເດີ. ເອົາ ຍັງບໍ່ຖືເກີບ ສົມຊື່ເປັນພໍ່ ພໍ່ຕົງເລື່ອງແທ້ໂອ. ໂອ້ຍ ໂອ້ຍ ເກີດມາຄູ່ອັນພໍ່ຕົງເລື່ອງແທ້ໆແລ້ວນັ້ນນະແມ່. ຫຸ່ນໃສ່ເກີບມັນລາວບໍ່ໃສ່ພີ່ນ້ອງເອີຍ. ເອົາລະພີ່ນ້ອງເອີຍເນາະ. ຄິງ ຊີ້ນໜຶ່ງ ບາດບູດ ບູດອັນນັ້ນມາເອືອກໂລດເລີຍ. ເອີຍ ອັນບໍ່ມາເນາະ. ອັນບໍ່ມາ ມານອກ ອັນບໍ່ບູດຈະເປັນອັນອຸນລະຕູຈະເບິ່ງອັນກະເທ. ສົ່ງເລີຍ ອັນບຣານນຳ ມາບຣານນີ້ ໄດ້ໆ ຈິມອກນັ້ນເດ້. ສົ່ງເລີຍ ອັນນັ້ນລົດໂທລາວ ລະດົບ ລາວຢັດເກາະ ຄືນີ້ອາຄົນຊິຊ່ວຍເຫຼືອຊິ ຊ່ວຍເຫຼືອ ພໍຈຸອັນນໍຢັດໂດໂຫເລີຍ ພໍໄດ້ສ້າງອັນນໍເດລະເດ້. ຄັນສາມຄົນເນາະ ຄັນລົດມາລັກສະນະເຊັ່ນນີ້ ເພິ່ນຈຳມາ. ຢ່າງທີ່ບໍ່ເຕັກເພື່ອນເອີຍ. ໂອ້ ພີ່ນ້ອງ ກວ່າຊິໄດ້ເງິນກີບໜຶ່ງ ປາໂທ້ ບໍ່ວິດລະປະມານ 40 ໂລເນາະ. 40. 40 ກໍ 2 2 4 8 6 ໄດ້ລ້ານປາຍເນາະ. ຄັນໄດ້ມື້ລະລ້ານປາຍກໍເດືອນລະ 30 ປາຍລ້ານເນາະ. ແຕ່ມັນຄືວ່າກໍບໍ່ລອດກໍຄູ່ມື້ເນາະ. ແມ່ພີ່ນ້ອງເອີຍ ປາໂທ້ ເປມາຂໍເມືອ ມາຂາຍໂລລະ 26,000 ກີບເນາະ 26,000 ກີບພີ່ນ້ອງເອີຍ. ໂອ້ ເບົານຳບໍ່ໄດ້ລະ ແນວນີ້ນະ ບໍ່ໄຫວລະ. ໂອ້ ເຂົາເຈົ້າເຫື່ອແຮງຂະໜາດພີ່ນ້ອງເອີຍ. ພຸ້ນ ເປັນມັດເປັນມັດເລີຍ ເປຂຶ້ນໄປພຸ້ນ. ຫາເງິນພີ່ນ້ອງເອີຍ ເພື່ອຄອບເພື່ອຄົວຈັ່ງຊີ້ແຫຼະ. ຜູ້ໃດບໍ່ຫາ ຜູ້ໃດບໍ່ຢູ່ຈຸດນີ້ບໍ່ຮູ້ ບ່າວບຸນນຳຜ່ານມາໝົດແລ້ວພີ່ນ້ອງເອີຍ. ເປໜັກ 40-50 ໂລນີ້ ຍ່າງໝົດມື້ໝົດຄືນກໍຍ່າງມາລະພີ່ນ້ອງເອີຍ. ບ່າວບຸນນຳເຄີຍຜ່ານມາລະ ບ່າວບຸນນຳຮູ້ລະເນາະ. ໂອ້ຍ ກິນເຂົ້າອີ່ມກັນໝົດລະບໍ່? ຍັງລູກຊາຍກິນ. ປາດໂທ້ ອາຍົງກິນເຂົ້າບໍ່ອີ່ມເທື່ອພີ່ນ້ອງເອີຍ. ຖ່າຍຄລິບໄດ້ສອງສາມຄລິບ ຄລິບໄດ້ 20 ປາຍນາທີ ເປັນ 30-40 ນາທີພຸ້ນລະນີ້. ໂອ້ ອຶດເດ້ລູກເອີຍ. ສະນັ້ນລູກຈ້ອມອີ່ມລະ? ອີ່ມແລ້ວ. ປາດໂທ້ ຕອນນັ້ນ ຕອນພາກັນຍ່າງມາສາມຄົນນີ້ ບໍ່ໄດ້ກິນເດ້ເນາະ ເຂົ້າເນາະ. ເຂົາວ່າບໍ່ຮູ້ກັບ. ຜູ້ໃດ? ລູກຊາຍບອກວ່າບໍ່ຮູ້ເມືອ. ຜູ້ໃດບໍ່ໃຫ້ເມືອ? ບໍ່ຮູ້ທາງ ບໍ່ຮູ້ທາງໄປ. ບໍ່ຮູ້ທາງມາ. ແຕ່ວ່າຈ້ອມນີ້ຮູ້ເນາະທາງກັບເນາະ. ແລ້ວຍັງບໍ່ພານ້ອງກັບເດ້ຊັ້ນນະ. ຕັ້ງຢາກຫາອ້າຍວັດຫັ້ນນີ້ ແຕ່ຢາກມາຫາອ້າຍວັດຫັ້ນ. ເອີ ເຕົ້າເດ້ໄປ. ແຕ່ວ່າຍົງ ຄັນບໍ່ລູກຮູ້ທາງກັບນີ້ ລູກກໍຊິເມືອຫັ້ນບໍ່? ແມ່ນບໍ່? ແຕ່ວ່າລູກບໍ່ຮູ້ເລີຍ ແລ້ວເອື້ອຍຈ້ອມພາມາກໍບໍ່ຮູ້. ຊໍຢ້ານ ຊໍຢ້ານ ເວົ້າຄວາມລະເທິງອີກ ຊໍຢ້ານ. ເສຍ ລູກເຂົາເອົາມາ ເອົາມາກິນເອົາລູກ ຈົກເອົາມາ ຜັດເອົາ ມືເອົາ. ດີໃຈລະ ສາມແມ່ລູກ ຄົບໜ້າຄົບຕາກັນລະບັດນີ້ເນາະ. ໄປຮອດນີ້ເຮົາແບ່ງຢູ່ເຮືອນຕ່າງຫາກເນາະ ຢູ່ເຮືອນຄົນລະຫຼັງ. ໃຫ້ລູກຢູ່ເຮືອນນຳແມ່ເຖົ້າມີເອົາເດີ. ເອົາເຮືອນຫຼັງໃຫຍ່ນັ້ນເນາະ ອີ່ພໍ່ຊິມອບໃຫ້ຫຼັງໜຶ່ງເດີ ຢູ່ເຮືອນແມ່ເຖົ້າມີ ເພາະວ່າຢູ່ນຳອັນນີ້ເພິ່ນສະວ່າມີຜົວແລ້ວເນາະ ແລ້ວລູກຢູ່ເຮືອນແມ່ເຖົ້າມີເອົາເດີ ຢູ່ນຳແມ່ເຖົ້າມີກໍໄດ້ ເຮືອນຫຼັງໃຫຍ່ ພໍ່ຊິມອບໃຫ້ຫຼັງໜຶ່ງເລີຍ. ເຮືອນຫຼັງໃຫຍ່ລະ ບໍ່ໄດ້ມຸງແບບນີ້ລະ ຝົນຕົກກໍບໍ່ປຽກແນວນີ້ແຫຼະເນາະ ລີເນາະ. ຝົນຕົກມາກໍບໍ່ປຽກລູກ ຢູ່ສະບາຍ. ອາຍົງ ໂອ້ຍ ຢາກອອກມາ ໂອ້ຍ ແນ່ ບໍ່ຄິດວ່າຊິໄດ້ຍິນສຽງອັນເຕົ້ານ້ອຍເອີ້ນພໍ່ແລ້ວ ຄິດວ່າຊິຕາຍໄຟໄໝ້ແລ້ວ. ໄຟໄໝ້ແຮງໆ ໂທ້ໆໆ ພີ່ນ້ອງເອີຍ ບຸນຫຼາຍໄຊຍາວ ພົບມາພໍ້ກັນ. ຄຳນ້ອຍກໍບໍ່ເບິ່ງລູກແດ່ ກິນແຕ່ເຫຼົ້າ. ເອີ ບໍ່ເບິ່ງ. ໂອ້ ກິນແຕ່ເຫຼົ້າ ແລ້ວຫາຍພຸ້ນຫາຍພີ້ ບໍ່ໄດ້ ລູກຢ້ານ. ຢ້ານກໍໄປຢູ່ນຳພໍ່. ມື້ຄືນນີ້ເຕົ້ານ້ອຍໄຫ້ຢ້ານ. ເອີ ລູກໄປບໍ່ຢ້ານ. ແລ້ວບໍ່ຂຶ້ນຮອດລູກນະ? ບໍ່. ໂອ້ຍ ບໍ່ຮັກລູກເລີຍ. ບໍ່. ໂອ້ ເຍົາະລູກຕົວເອງແລ້ວບໍ່ຮັກ. ເອີ ບໍ່ຮັກ. ເປັນຫຍັງ? ບໍ່ຮັກ. ເປັນຫຍັງບໍ່ຮັກ? ບໍ່ຮັກ. ແມ່ວ່າຈະຮັກເອົາ ອີຈອມຫັ້ນນີ້ ໄອ້ລູກເຮົານີ້ ເອີ ຮັກກັນ. ເອີ ອີຈອມນະຮັກ. ເອີ ແລ້ວສອງຄົນບໍ່ຮັກ? ສາມຄົນນີ້ຮັກກະຫາມັນຮັກ ມັນ ແບບໃດ? ໂອ້ຍ ມາລອມມາລອຍໄປລະ. ຕັກໃຫ້ໜ້ອຍ ຕັກນ້ຳກິນ. ນ້ຳກິນ. ຢ່າກິນເຫຼົ້າເດີບັດນີ້ເດີ ກິນເຫຼົ້າແລ້ວມັນ ລັ່ນ. ກິນເຫຼົ້າແລ້ວມັນລັ່ນ. ເອີຍ ເອົ້າ ອີວາດໄປໃສ? ອີວາດນີ້ແລ້ວ ໄປເບິ່ງຊາຍ. ໂອ້ ໄປຢາມຊາຍນີ້ ລົມລູກແມ ຕອນບັກວາດບໍ່ຢູ່ນີ້. ມື້ອື່ນນີ້ນະລູກ ໄປຢູ່ໂຮງບານ. ຄັນຫາຜົວໄປຢູ່ນຳພຸ້ນເນາະ ຈອມລູກ ອັນ ເອົາ ຄືວ່າແຫຼະ ລູກຊິເອົາກໍເອົາ ແຕ່ວ່າຢາກຢູ່ບ້ານນຳແມ່ນະ ເອົາອີວາດໄປຢູ່ນຳພຸ້ນເລີຍເນາະ. ລູກຢາກຢູ່ພີ້ ບໍ່ຢາກຢູ່ພີ້ ຢາກຢູ່ບ້ານ. ເອີ ຂອບໃຈ ຂອບໃຈ ມາຈັບມືເດີ້ ຈັບມືເດີ້. ເອີ ຢ່າຕົວະໃຫ້ພໍ່ໃດ໋ ຢ່າ ມັກກໍມັກ ແລ້ວເຮົາໄປເອົາຢູ່ພຸ້ນ. ເອີ ເຫັນບໍ່ ເຮົານອນມື້ຄືນນີ້ ໄປຢູ່ ເອົາຢູ່ເຮືອນ. ອີ່ພໍ່ອີ່ແມ່ບໍ່ຫ້າມ ແຕ່ກີ້ນີ້ຫ້າມ ດຽວນີ້ຫ້າມບໍ່ໄດ້ແລ້ວ ເພາະວ່າຜູ້ລູກມັກກັນ ແລ້ວໄປຢູ່ເຮືອນຫັ້ນ ມັນແບບວ່າ ເຫັນບໍ່ ມື້ຄືນຝົນຕົກມາປຽກນັ້ນນີ້ ອີ່ຕົນ ມື້ໜຶ່ງໄດ້ລູກນ້ອຍຂຶ້ນມາຕື່ມເນາະ ແຮ່ງຍາກ ບໍ່ມີຜ້າອ້ອມ ບໍ່ມີຜ້າເຈ້ຍ ບໍ່ມີອັນຢາມີຫຍັງ. ອັນນີ້ກໍບໍ່ປົກ ອັນນີ້ກໍບໍ່ໄດ້ປົກຂີ້. ເຕົ້ານ້ອຍເອີຍ ເຕົ້ານ້ອຍກໍບໍ່ມີຮອດຊົງສະລິບນຸ່ງເລີຍ. ເອີ ກໍບໍ່ໂທດດອກພີ່ນ້ອງເອີຍ ຄັນໄປພຸ້ນແລ້ວ ຄັນລູກຢາກເຂົ້າປ່າແລ້ວ ລູກກໍໄປຜູ້ດຽວ ຢ່າສົ່ງໃຫ້ນ້ອງມານຳເດີ. ອີ່ຕົນນ້ອງນັ້ນນີ້ແຫຼະ ນ້ອງບໍ່ຢາກມາ. ວ່າລູກຊາຍວ່າຊິກັບ ບໍ່ຮູ້ກັບເມືອເຮືອນ. ວ່າບໍ່ຮູ້ທາງ ບໍ່ຮູ້ທາງເມືອ. ກໍຊິເປັນບົດຮຽນຂອງເຂົາລະບັດນີ້ ມາຢູ່ປ່າເປັນຈັ່ງໃດ. ແລ້ວອັນ ຕອນຜູ້ລູກມາແລ້ວ ກາງຄືນຜູ້ລູກນອນແນວໃດ? ຕອນຜູ້ລູກນຳມາສາມຄົນນະ ລູກກໍມີກາໄຟນີ້ ດັງໄຟຫັ້ນ ແລ້ວກິນເຂົ້າແລ້ວຜູ້ລູກເຮັດຈັ່ງໃດ? ບອກແມ່ ໜຶ້ງເຂົ້າກິນ ແລ້ວເຂົ້າເອົາມາແຕ່ໃສ? ຕົວະຕິ ຄົນມັນໜຶ້ງເຂົ້າ ແຕ່ມັນເອົາເຂົ້າມານຳເນາະ. ໝາກມ່ວງຢູ່ປ່າກໍມີ. ກິນໝາກມ່ວງເດ້. ໝາກມ່ວງຢູ່ປ່າກໍມີ. ເອີ ເອີ ລູກໃຫ້ໝາກມ່ວງ ຢູ່ບ້ານຫັ້ນກໍມີໝາກມ່ວງ. ໝາກມ່ວງມັນກໍເລີຍຢູ່ແຕ່ເຂດພູໂຕ່ງເບື້ອງນັ້ນພຸ້ນເນາະ. ຢູ່ພີ້ບໍ່ມີໝາກມ່ວງມັນ. ບໍ່ມີ ມີແຕ່ຢູ່ພຸ້ນໝາກມ່ວງມັນ. ໝາກມ່ວງມັນມີ. ມາໝາກມ່ວງສຸກແມ່ ໄປໂລະເກັບ. ເກັບມາໃຫ້ກິນ. ໄປນຳກັນ ອີ່ພໍ່ກໍຊິໄປນຳ. ໄປນຳກັນ. ພໍ່ກໍຢາກໝາກມ່ວງມັນ ປີນີ້ເປັນກໍ ປີນີ້ເປັນກໍ ປີນີ້ສຸກ ບໍ່ເຖິງກາງ ບໍ່ເຖິງ ບໍ່ໄດ້ສຸກຫຼາຍ. ແມ່ອີມິດກໍເກັບເອົາມາເດ້ ແມ່ເກັບເອົາມາຊັ້ນ. ຕານ້ອຍຫົວຍັງ. ອີຂ້ານີ້ກະບໍ່ມີນ້ຳມັນຈັກໜ້ອຍເລີຍ ຫຸ່ນດີຂະໜາດເລີຍ. ໂອ້. ເຢ້ ເຕົ້ານ້ອຍນີ້ ເອີຍ. ມາຫາເກັ່ງແຫຼະລູກ ມັນເຄີຍນອນມື້ຄືນນີ້ ມັນເຄີ ນອນມື້ຄືນນີ້ແມ່ນອນເກັ່ງເຈັບ. ໄປ ໄປພຸ້ນເດີບັດນີ້ເນາະ. ໄປ ໄປ ໄປຫຼິ້ນຢູ່ເຮືອນຫັ້ນໄປ. ມັນເຂົ້ານີ້ໝົດເດ້. ໄວ້ພໍ່ຈະປົດໂທລະສັບໃຫ້ ໂທລະສັບເພິ່ນກ່ອນ. ວ້າຍ ບໍ່ທັນຢູ່ ເລື່ອງຢູ່. ຢ່າສູ່ລັອກໜ້າຈໍເດີ ພາກັນໄປຫຼິ້ນພຸ້ນເດີ. ເລື່ອນຂຶ້ນ ເລື່ອນຂຶ້ນເດີ. ບໍ່ໃຫ້ມັນດັບເດີ ພາກັນເລື່ອນນີ້ຕະຫຼອດ. ໄປ ໄປຫຼິ້ນພຸ້ນ ພາລູກໄປຫຼິ້ນເດີ. ອ້າຍຊິນອນຫຼິ້ນນີ້ກ່ອນ. ພີ່ນ້ອງເອີຍເນາະ ເບິ່ງລູກເດີ ລົມລູກຫັ້ນ. ມື້ນີ້ເປັນມື້ທີສອງພີ່ນ້ອງເອີຍ ທີ່ຈະ ນອນຄືນ ມັນເພີ່ມຂຶ້ນ. ນອນຂ້າງດຽວເດ້ເນາະ. ນອນຂ້າງນີ້ໃຫ້ບໍ່ເຈັບ. ນອນຂ້າງນີ້ເຈັບ ເຈັບບ່ອນອັນອີໄລຕີເກົ່ານະ. ຕີຄືເກົ່າ. ນອນຄືນກໍຄືອ້າຍ ກິນຢາກ່ອນ. ເອ ພີ່ນ້ອງ ຈະໄດ້ພາໄປກວດກ່ອນ ເພາະຍັງມີອາການເຈັບດຽວນີ້ນະ. ຢ່າໄປຖິ້ມເດີລູກເດີ ໂທລະສັບອີ່ພໍ່ນະເດີ. ເບິ່ງໂທລະສັບໃຫ້ອ້າຍເດີ. ພີ່ນ້ອງເອີຍເນາະ ຄືວ່າເລີ່ມເຂົ້າທີ່ເຂົ້າທາງແລ້ວ ເພາະວ່າຕ້ອງໄດ້ເອົາໂທລະສັບມາໃສ່ຫາຫຼິ້ນ. ໂອ້ ພີ່ນ້ອງເອີຍ ຂ່າວດີເນາະ ທີ່ວ່າຈະໄດ້ພົບກັບທາຍາດທີ່ທອດຖິ້ມມານານເນາະ. ແຕ່ຂອບບຸນຂອບຄຸນທີ່ວ່າທຸກຄົນໄດ້ເບິ່ງໄດ້ແຍງເຂົາຈົນສ່ຳນີ້ ກໍຈະໄດ້ລອງເອົາໄປເບິ່ງເນາະ. ຖ້າວ່າບາງເທື່ອອາດຈະເປັນຄົນນີ້ບໍ່ຈັກແຫຼະ ທີ່ຈະໄປຊ່ວຍພັດທະນາແທນບ່າວນູນເນາະ. ຄອຍເບິ່ງກັນຕໍ່ໄປພີ່ນ້ອງເອີຍເນາະ. ໂອ້ ເຂົ້າສານເອົາໄວ້ໃນກັນເນາະ. ຖືວ່າ ອ້າວ ອັນນີ້ມັນຫຍັງນີ້? ໂອ້ ຈົນແຫ້ງໝົດ ໄໝ້ໝົດລະ ກົບ ຂຽດ. ນີ້ເຮືອນຄຳນ້ອຍເດ້ພີ່ນ້ອງ ໃຫ້ທາງທີມງານເຮົາ ທີມງານມື້ຄືນນີ້ກໍໄປນອນນຳບ່າວບຸນນຳພຸ້ນ ເພາະວ່າເຂົາເຈົ້າກໍນັ້ນ ບ່າວຄຳນ້ອຍເນາະ ເມົາເຫຼົ້າພີ່ນ້ອງມື້ຄືນນີ້. ໂອ້ ສັບສົນຊີວິດຂອງເຂົາເຈົ້າ. ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ ຄ່ອຍວ່າກັນເນາະ ຄ່ອຍຕິດຕາມກັນໄປເລື້ອຍໆ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.